ກາບທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເດີ. ອ້າວ ຍິນດີຕ້ອນຮັບເຂົ້າສູ່ຊ່ອງຢາເອີຍ Channel ອີກແລ້ວ. ມື້ນີ້ກໍບໍ່ໄປໃສພີ່ນ້ອງ ຍ່າງຕາມທົ່ງໄຮ່ທົ່ງນາເນາະ ມາຫາເກັບດອກກະຈຽວ ເກັບດອກກະຈຽວເດ້. ຝົນຕົກໃໝ່ໆ ພີ່ນ້ອງເອີຍ ຝົນຕົກມື້ຄືນນີ້ ກະລາດອກກະຈຽວມັນພົ່ນ ວ່າຊິມີບໍ່ແຖວນີ້ເນາະ. ມາກັບພັນລະຍາຄືເກົ່າ ເອົາໄປເບິ່ງເພິ່ນ. ເຫັນແຕ່ຕົ້ນເຂົາຂຸດເອົາ. ໂອ້ຍ ຕົ້ນດອກກະຈຽວ ເຫັນແຕ່ເຂົາຫັກເອົາ. ຍ່າງຕາມຄັນແທນາ ມາ ເຮົາຈະດຶງເອົາເລີຍ ນີ້ ເອ ດອກກະຈຽວຈຸ່ມໆ ນີ້ ເອ ກຳລັງຊິຝົນ. ນີ້ ໂຕນີ້ມັນບານຢູ່ພີ່ນ້ອງເອີຍ ດອກກະຈຽວ ດອກກະຈຽວ ດຶງເອົາເລີຍນີ້ ດອກກະຈຽວ ເກີດຕາມຄັນນາ. ໂອ້ໂຕ ພີ້ ໂຕນີ້ສູງຢູ່ ນີ້ ເອົາເລີຍໂຕມັນບານ ເອົາ ນີ້ ໂຕນັ້ນກໍເອົາ ໂຕມັນບານ. ເອ ໂອ້ ໂຕນັ້ນບໍ່ ນີ້ແມ່ນດອກກະຈຽວເຕົ່າພີ່ນ້ອງ. ໂອ້ ມັນບານໃຫຍ່ລະ ຫອມຄືກັນ. ເຂົາວ່າແຊບດອກກະຈຽວເຕົ່າ ເບິ່ງ ລອງເບິ່ງ ລອງເກັບລອງເບິ່ງ. ໂຕນີ້ຍັງ ມັນຈະຕິດໆກັບດິນດອກກະຈຽວເຕົ່າເນາະ ຂາວໆ ຂາວໆ ນີ້. ນີ້ເຂົາເອີ້ນວ່າດອກກະຈຽວເຕົ່າ ນີ້ແຫຼະດອກກະຈຽວເຕົ່າ ນີ້ໂຕຈຸ່ມໆ ໂອ້ໂຫ ຂາດເລີຍ ດອກມັນແກ່ເລີຍ ແກ່ມັນອັນນີ້. ບານ ບານ ໂອ້ຍ ໂຕຈຸ່ມໆ ຈະມີສຽມສັບເອົາ ສັບເອົາ ຄັກຢູ່ດອກ ດອກກະຈຽວເຕົ່າ ມັນເກີດຕິດກັບຂີ້ດິນເວີຍ ຂີ້ດິນຫຼາຍ. ກະຈຽວເຕົ່າ. ວາງກັນ ໂອ້ ດອກກະຈຽວບານ ມັນບານໂຕນີ້ ມັນແກ່. ຍອດຜັກລິນແລ່ນພີ່ນ້ອງ ໄປຕົ້ມກິນກັບປົ່ນ ໂອ້ຍ ສຸດຍອດເລີຍເດ້ນີ້ ທີ່ງາມໆ ແຖວຄັນແທ ນີ້ ບໍ່ ມຸກໆໆຢູ່ ວ່າຈະເກັບໄປກິນກັບປົ່ນເນາະ. ຫຼາຍເຕີບຢູ່ ໄດ້ເປັນກຳ ບາງທີກໍມີຫຼາຍ.